ສະບາຍດີ, ມື້ນີ້ແມ່ຄ້າຈະມາແນະນຳຜະລິດຕະພັນໂຕນີ້ເນາະ. ຜະລິດຕະພັນໂຕນີ້ເປັນ PP Happy One ເນາະ. PP Happy One ໂຕນີ້ກໍຄືວ່າເປັນຢາຂ້າເຊື້ອພະຍາດຕິດຕໍ່ທາງເພດສຳພັນ ຫຼືວ່າພວກທີ່ວ່າເປັນພະຍາດຊຳເຮື້ອ ເຊັ່ນວ່າພວກທີ່ວ່າເປັນໂລກໜອງໃນ, ໂລກຫອນໄກ່, ພວກເຊື້ອລາ, ພວກໂລກຊິຟີລິດ ແລະ ພວກທີ່ວ່າເປັນຕຸ່ມອ້ອມຕາມປາຍ ຫຼືວ່າຕາມລຳຂອງອະໄວຍະວະເພດນີ້ນະ ມັນຈະເປັນແບບຂຶ້ນໆລົງໆຕະຫຼອດນີ້. ເວລາເຮົາກິນອາຫານຜິດ ຫຼືວ່າອາຫານທີ່ວ່າພວກທີ່ມີແອລກໍຮໍ, ພວກທີ່ລົດຈັດລົດເຄັມ ແລ້ວມັນຈະຂຶ້ນເນາະ. ອາການຂອງພວກເຊື້ອລານີ້ ມັນຈະເປັນແບບດີໆຫາຍໆຊີ້ນະ. ຖ້າຜູ້ໃດສົນໃຈກໍສາມາດໂທມາສອບຖາມ ຫຼືວ່າໃຫ້ຄຳປຶກສານຳແມ່ຄ້າໄດ້ເນາະ, ປຶກສານຳແມ່ຄ້າໄດ້ທີ່ເບີ 29802349 ເນາະ. ແລ້ວພວກໃດທີ່ວ່າມັກເຈັບກະເພາະ, ກະເພາະອັກເສບ, ກະເພາະຊຳເຮື້ອ ກໍສາມາດກິນໄດ້ເດີ. ພວກທີ່ວ່າເປັນກະເພາະ ເຮົາສາມາດແນະນຳໃຫ້ກິນຄູ່ກັບໂຕນີ້ເນາະ, ກິນຄູ່ກັບກາເຟໂຕນີ້ເນາະ, ພວກທີ່ວ່າເປັນກະເພາະອັກເສບນີ້ນະ. ພວກທີ່ເປັນກະເພາະຊຳເຮື້ອອັກເສບມາຫຼາຍປີຊີ້ ເຮົາສາມາດແນະນຳໃຫ້ກິນໂຕນີ້ຄູ່ ກິນກາເຟໂຕນີ້ຄູ່ກັບຢາຂອງເຮົາເນາະ. ສຳລັບກາເຟໂຕນີ້ກໍຄືມັນຈະໄປຊ່ອຍພວກທີ່ວ່າຂັບຖ່າຍຍາກ, ຂັບຖ່າຍບໍ່ສະດວກ ແບບສອງສາມມື້ບໍ່ ຂັບຖ່າຍເທື່ອໜຶ່ງເຮັດໃຫ້ທ້ອງອືດທ້ອງແໜ້ນຊີ້ນະ. ສຳລັບກາເຟໂຕນີ້ເຮົາຈະແນະນຳໃຫ້ກິນຕອນເຊົ້າເນາະ, ຕອນເຊົ້າຫຼັງຈາກທີ່ເຮົາຕື່ນນອນມາ ມັນກິນມັນຈະໄດ້ຮັບຜົນໄວເນາະ. ເຊັ່ນ ເພາະວ່າຄໍຂອງເຮົາມັນຈະມີເສັ້ນເລືອດດຳຢູ່ນີ້ນີ້ເນາະ, ຢູ່ຕາມຄໍເຮົານີ້ນະ. ເວລາເຮົາກິນຕອນເຊົ້າໄປ ເພາະວ່າທ້ອງເຮົາວ່າງ ເຮົາກິນໂຕນີ້ໄປແລ້ວມັນຈະໄດ້ຮັບຜົນໄວ ເພາະວ່າມັນຈະຊຶມຊັບໄວ, ມັນເຮັດໃຫ້ລະບົບໝູນວຽນຂອງລຳຄໍໂຕນີ້ມັນຈະໄລ່ເຊື້ອພະຍາດອອກໄປ ແລ້ວມັນເຮັດໃຫ້ດີໄວ ຫາຍໄວເນາະ. ຖ້າຜູ້ໃດສົນໃຈກໍສາມາດໂທມາສອບຖາມລາຍລະອຽດນຳແມ່ຄ້າໄດ້ເດີ ທີ່ເບີ 29802349 ເນາະ. ຍິນດີໃຫ້ຄຳປຶກສາເດີ ຖ້າຜູ້ໃດເປັນພະຍາດທີ່ວ່າກ່າວມານີ້ເນາະ. ສຳລັບມື້ນີ້ກໍຂໍຂອບໃຈ.